ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ພີ່ນ້ອງ ກໍຖືວ່າຄລິບນີ້ກໍເປັນຄລິບທີ່ອະນາໄມຕໍ່ພີ່ນ້ອງເອີຍເນາະ. ມື້ວານເນາະ ເຮົາໄດ້ອະນາໄມຫ້ອງນ້ຳແລ້ວ ແລ້ວກໍນີ້ພີ່ນ້ອງເອີຍ ຈັ່ງຊີ້ພີ່ນ້ອງ ບ່າວບຸນນຳຈະມາອະທິບາຍໃຫ້ທຸກຄົນໄດ້ຟັງວ່າ ມື້ວານນີ້ເນາະ ຄືເຮົາມ້ຽນນີ້ເນາະ ຄິດວ່າຊິເປັນງານເລັກງານນ້ອຍພີ່ນ້ອງ ແລ້ວທາງເມືອງທາງບ້ານເພິ່ນກໍຊິມາໄລ່ເນາະ. ທາງບ້ານເພິ່ນກໍມາອະນາໄມຊ່ວຍພີ່ນ້ອງເນາະ ຈຸໃນຊາກຈຸອີ່ຫຍັງ ກວດນີ້ຊ່ວຍ ແຕ່ບໍ່ທັນແລ້ວເທື່ອ ເຂົາເຈົ້າກໍຊິມາມ້ຽນຕື່ມເນາະ ມື້ນີ້ ມ້ຽນນີ້ອອກຕື່ມພີ່ນ້ອງເອີຍ ອອກໄປຕື່ມໃຫ້ມັນກວ້າງໆ ເພາະວ່າດົນຕີນີ້ກໍຈະເອົາມາຕັ້ງຈຸດນັ້ນພີ່ນ້ອງເນາະ ຊິເປັນງານໃຫຍ່ເດ້ພີ່ນ້ອງເອີຍ ແນວນີ້ນະ. ມັນບໍ່ແມ່ນງານເລັກງານນ້ອຍລະແນວນີ້ນະ ດົນຕີປະຫັນ ແລ້ວກໍຟ້ອນລຳວົງກໍໜ້າຈະຢູ່ເຂດນີ້ນີ້ແຫຼະ. ຟ້ອນເຂດນີ້ ແຂກນີ້ເຮົາຕ້ອງໃສ່ເຕັນດຽວຍາວມາແນວນີ້ ເພາະຕາມສະຖານທີ່ເນາະ. ໃສ່ແນວນີ້ ແລ້ວກໍຍ່າງມາແນວນີ້ ເຂົ້າແນວນີ້ ຫ້ອງນ້ຳໄປແນວນີ້. ໂອເຄ ພີ່ນ້ອງ ໄດ້ຢູ່ ໜຶ່ງເຕັນນີ້ ແລ້ວກໍສອງເຕັນ ສາມເຕັນ ສີ່ເຕັນ ຫ້າເຕັນ ເອົາປະມານຫ້າເຕັນ ປະມານຫ້າເຕັນພີ່ນ້ອງເອີຍ. ຖືວ່າຕອນນີ້ ກໍຖືວ່າການຊ່ວຍເຫຼືອກໍຫຼັ່ງໄຫຼເຂົ້າມາເລື້ອຍໆ ພີ່ນ້ອງເນາະ. ກໍຖືວ່າສະຫຼຸບເງິນກໍໄດ້ຈຳນວນຫຼາຍພໍສົມຄວນແລ້ວພີ່ນ້ອງເອີຍ. ແຕ່ວ່າຈະສະຫຼຸບເບິ່ງເນາະວ່າເຮົາຈະເຫຼືອ ຫຼືວ່າຈະບໍ່ພໍ ອາດຈະຕິດໜີ້ເທົ່າໃດພີ່ນ້ອງເນາະ. ມີພໍ່ແມ່ເພິ່ນຊ່ວຍມາຫຼາຍແລ້ວພີ່ນ້ອງເອີຍ ແລ້ວກະຄືຊິເຈັບໃຈ ຄອມເມັນທີ່ເພິ່ນວ່າອີ່ຫຍັງຕ່າງຫັ້ນນະ ກໍເອົາໄປ ບໍ່ເປັນຫຍັງເນາະ ພໍໄດ້ຊິຄິດແນວໃດກໍຄິດ. ອັນນີ້ເປັນງານຂອງນ້ອງລີ ໃຫ້ຜູ້ໃດທີ່ຄອມເມັນແນວທີ່ບໍ່ດີ ຖືວ່າສຸດແຫຼະພີ່ນ້ອງເອີຍ ງານຄັ້ງແລກໃນຊີວິດຂອງນ້ອງ ແຕ່ກໍມາຄອມເມັນໃນສິ່ງທີ່ບໍ່ດີກໍບໍ່ວ່າກັນເນາະ. ຄົນເຮົາມັນບໍ່ຄືກັນແຫຼະພີ່ນ້ອງເອີຍ ຖ້າມັນຄືກັນ ມັນກໍຄົງຈະອີ່ຫຍັງຕ່າງແຫຼະພີ່ນ້ອງ ຄັນເວົ້າເນາະ. ໄປ ອັນນີ້ເປັນງານມະຫາມົງຄຸນເຮົາພີ່ນ້ອງເອີຍ. ເອົາ ອັນນີ້ມັນໝາກຫຍັງ? ໝາກເດື່ອ ບໍ່ຕ້ອງກິນເດີ ໝາກເດື່ອນີ້ເດີ. ເຂົາເຈົ້າເອົາມາ. ໝາກເດື່ອແມ່ນຫຍັງນີ້? ໝາກເດື່ອປ້ອງຫວາ? ເດື່ອປ້ອງເດີ. ໂອ້ ບໍ່ຕ້ອງກິນເດີ ໝາກເດື່ອນີ້ນະ ມັນປົດຮາກກ່ອນລູກເດີ. ດີມາ ມາ. ໄປ ເຮົາໄປມ້ຽນອັນນີ້ຕໍ່ ອັນນີ້ ນີ້ພີ່ນ້ອງເອີຍ ເພາະອັນນີ້ຈະເປັນບ່ອນຈົດປະຫວັດເນາະ ເພາະມື້ຊວນນີ້ຈະມີຜູ້ເຖົ້າຜູ້ແກ່ມາເຮັດອັນອີ່ຫຍັງເກາະ ເພິ່ນເອີ້ນນະ ມາອັນນັ້ນນະ ມາຫຍັງເກາະ ມາເຮັດອັນພາຂວັນເນາະ. ເຮົາຈະໄດ້ມ້ຽນເນາະ ມ້ຽນເຂົ້າໄປນັ້ນເລີຍເນາະ. ອັນນີ້ເພາະວ່າ ອັນນີ້ເປັນເຄື່ອງຊ່ວຍເຫຼືອຂອງແມ່ດາວອນເນາະ. ແນ່ ພີ່ນ້ອງເອີຍ ເຮົາຈະໄດ້ຈັດເຂົ້າໄປໃນ ເອົາໄວ້ທາງໃນພຸ້ນເນາະ ພີ່ນ້ອງເນາະ. ມື້ນີ້ກໍມີທາງສາວຕິກ ພີ່ນ້ອງເອີຍ ບຸນຫຼອດ ໄປເບິ່ງສາວຕິກກັບບຸນຫຼອດ. ນີ້ນ້ອງ ນ້ອງເອົາອັນຜ້າເສື່ອນີ້ກ່ອນເດີ. ເອົາຜ້າເສື່ອ ເອົາຫຍັງ ເອົາເຂົ້າໄປຈັດໄວ້ໜ້າພຸ້ນ ໃຫ້ມັນເຕັມເລີຍ ຈັດເປັນລະບຽບເລີຍ ຈັດລະບຽບ ແລ້ວກອງໆໆຂຶ້ນ ໃຫ້ມັນເປັນລະບຽບເນາະ. ກໍເອົາພື້ນນີ້ເລີຍບໍ? ເພາະເຄື່ອງນີ້ເຮົາເອົາໄປນີ້ ນີ້ສາດປູກໍເລີຍມີແລ້ວເດ້. ແຕ່ກໍບໍ່ພໍ ເຮົາກໍຕ້ອງ ເນີກໍໄດ້ໃສ່ແຫຼະ. ໄປເບິ່ງອັນແມ່ເຖົ້າມິດກ່ອນພີ່ນ້ອງເອີຍ ເພາະວ່າຢ້ານຊິເອົາເດັກນ້ອຍອອກໄປເນາະ. ຈອມຄືບໍ່ເຫັນປານນີ້. ເທີ. ແມ່ນວ່າມີວ່າຈ່ອຍແທ້ພີ່ນ້ອງເອີຍ. ຮະ ຈ່ອຍ ຈ່ອຍ ຫາຍໃຈກໍຮອດໆ. ໂອ້ ພີ່ນ້ອງເອີຍ. ສົງສານເນາະພີ່ນ້ອງເນາະ. ຄືວ່າແຫຼະພີ່ນ້ອງ ໄມ້ໄກຝັ່ງເນາະ. ຂໍໃຫ້ແມ່ມີສຸຂະພາບແຂງແຮງ. ແມ່ເຖົ້າມີເມື່ອຍເນີ ຫາຍໃຈເມື່ອຍເນີ. ເປັນໄອແລ້ວກໍເຂົ້າບໍ່ໄດ້ຕົ້ມ. ໂອ້ ພີ່ນ້ອງເອີຍ ແມ່ເຖົ້າມີຂ້ອຍ ອັນນີ້ເປັນເອື້ອຍ ຫຼືເປັນນ້ອງ? ໂອ້ ໂອ້ ສົມພໍ່ພີ່ນ້ອງເນາະ ເປັນເອື້ອຍ. ເອື້ອຍ ອັນນີ້ນ້ອງແຫຼະ ເປັນແມ່ນີ້ຕາຍ ພໍ່ກໍຕາຍ. ຫຍັງກະຢ່າ ໃຫ້ມັນໄດ້ເຫັນອັນດອງລູກຫຼານ ໃຫ້ຢູ່ນຳລູກນຳຫຼານດົນໆ ແມ່ເອີຍ. ມື້ອື່ນນີ້ກະຫຼິ້ນດອງລະ ມື້ອື່ນນີ້ຊິຈັດໂຕະໄວ້ຕ່າງຫາກເດີ ກິນດອງມື້ອື່ນນະ ກິນດອງ. ແລ້ວມື້ນີ້ພໍ່ບຸນໄທມາເນີ? ພໍ່ດຽວນີ້ນີ້ ພໍ່ບຸນໄທບໍ່ໄດ້ລົງມາແລ້ວ ຊິໄປບອກເຂົາ. ຊິໄປບອກເນີ? ໄປຄືນນະ ໄປບອກນຳເຂົາວ່າລົງມາ. ມື້ນີ້ບໍ່? ມື້ນີ້ເຂົາບໍ່ໄດ້ລົງມາແລ້ວຕິ. ເອົ້າ ບໍ່ມີໃຜບອກຊ້ຳ. ແລ້ວແມ່ນົກໃຫຍ່ຢູ່ຫັ້ນບໍ່? ນົກຢູ່ຫັ້ນ. ໂອ້ ບໍ່ຖ້າໄປ ບອກແລ້ວ ບອກໃຫ້ແມ່ນົກ ບອກໃຫ້ມາແລ້ວ. ບໍ່ຖ້າໄປເດີ ບໍ່ຖ້າໄປ ຢູ່ນີ້ຖ້າເດີ ມັນເມື່ອຍ. ໂອ້ ພີ່ນ້ອງ ເຫັນອັນແມ່ເຖົ້າມີແລ້ວ ເວົ້າບໍ່ນຳບໍ່ຊ່າງຊິວ່າພີ່ນ້ອງ ມີການສັງຫອນແບບຄືວ່າລະພີ່ນ້ອງເນາະ ໄມ້ໄກ່ຟັງ. ອີກຢ່າງເຂົາເຈົ້າກະສູບຢາເດ້ພີ່ນ້ອງ ສູບຢາກະເປັນໄອ ເບົານ້ຳກະເອົາພະຍາຍາມເອົາຢາໃຫ້ກິນຕະຫຼອດເດ້. ແຕ່ຄືວ່າແຫຼະ ມັນ ເຂົາເຈົ້າກິນມາ ເຂົາເຈົ້າກະມາດົນແລ້ວເນາະພີ່ນ້ອງເນາະ ອັນຕິດຢາສູບຫັ້ນນະ ບອກກະຄືວ່າແຫຼະພີ່ນ້ອງ ເວົ້າກະບໍ່ຟັງ ເພາະນີ້ວິຖີຊີວິດຂອງເຂົາພີ່ນ້ອງເອີຍ. ນີ້ ໂດຍລູກ ໂດຍ ອີ່ພໍ່ພາໄປຊື້ເຄື່ອງລູກ ຊ່ວຍລູກໆ ດຽວໄປຊື້ເຄື່ອງ. ພີ່ນ້ອງເອີຍ ມ້ຽນອອກໄປກ່ອນເນາະ. ເບິ່ງເນາະ ຂົນອອກ. ພີ່ນ້ອງເອີຍເນາະ ພໍຈະໄດ້ຂົນອອກໝົດໆ. ອັນນີ້ຈະເຮັດບ່ອນອັນ ເພິ່ນເອີ້ນຫຍັງເກາະ ຈະມາຈົດປະຫວັດຢູ່ນີ້ແຫຼະ. ເອົາສາລາຂອງແມ່ຈັນດາລີເຮົາເປັນທີ່ຈົດປະຫວັດພີ່ນ້ອງເອີຍເນາະ. ເຄື່ອງກໍຈະໄດ້ຈັດກຽມເປັນລະບຽບຮຽບຮ້ອຍກ່ອນ. ນີ້ກະຈຸພໍ່ບຸນໄທອອກມານອນກະບໍ່ພັບບໍ່ນັ້ນນະ. ເອົາເບິ່ງ ອ້າຍຊິໂຍນໄປເດີ. ເອົາເຄື່ອງ ບັນດາເຄື່ອງອັນເສື້ອຜ້ານີ້ກ່ອນ. ເອີຍ ນີ້ ແບບນີ້ເລີຍ. ສາດນີ້ ສາດນີ້ເຮົາຈະໄດ້ເອົາໃສ່ອັນນີ້ໄດ້ເດ້ພີ່ນ້ອງ. ເອົາພື້ນນັ້ນນີ້ ພື້ນດຽວກໍໄດ້ແລ້ວເນາະ. ເອີ ຢູ່ພີ້ກໍມີລະ. ອັນນີ້ມ້ຽນໄວ້. ເອີ ອັນນີ້ໄວ້ບັດຂຶ້ນເຮືອນແລ້ວກໍຊິປັນເຮົາພວກນ້ອງລະ ອັນນີ້ນະ. ບໍ່ນ້ອງ ເອົາໄປປະຢູ່ລຸ່ມພຸ້ນ. ເອົາໃສ່ເປັນແລບດີໆ ເປັນແລບດີໆ. ເອີ ເປັນລະບຽບ ເອົາໃຫ້ມັນໄດ້ຫຼາຍ. ເອີ ນັ້ນແຫຼະ. ຕົວນີ້ເດ້. ພີ່ນ້ອງເອີຍ ນ້ອງເປັນຜູ້ມ້ຽນພຸ້ນເດີ. ເສຍຕຸ ນີ້ ເອົາສັດໄວ້ກ່ອນ. ນີ້ ສັດຢອງແຖວດຽວເລີຍ. ເອີ ບັດນີ້ກະບັນດາເຄື່ອງບໍລິຈາກນີ້ ບັດນີ້ ໂອ້ ອັນນີ້ເປັນເຄື່ອງປະຈຳເຜົ່າເດີ ນີ້ເດີ. ເອົາໄວ້ໃນພຸ້ນ ເອົາໄວ້ແປະກັນ. ນ້ອງວ່າເອົາອັນນີ້ກ່ອນ ມາລຽນໄວ້ ແລ້ວມາເອົາຕົວນີ້ຕິງ ໄດ້ບໍ່? ວ່າ ເອົາໂຕນີ້ນະ. ເອີ ເອົາ ເອົາຕົວນີ້ມາກ່ອນນ້ອງວ່າ. ເອີ ເອົາກໍໄດ້ ໂຕທີ່ມັນເປັນຫຼ່ຽມດີນະເນາະ. ເອົາໄປເປັນຫຼ່ຽມເດີ ພີ່ນ້ອງເອີຍເນາະ ເພາະວ່າຊິໄດ້ເຮັດມັນເປັນລະບຽບຮຽບຮ້ອຍ ພີ່ນ້ອງເອີຍ. ເອົາ ຍັງມີບ່ວງຢູ່ນີ້ຊະ. ພີ່ນ້ອງມາກໍຊິໄດ້ໃຫ້ເພິ່ນນອນນຳໄດ້ເດ້ນີ້ເນາະ. ຢອກໆ ຕື່ມຊັ້ນໜຶ່ງກໍໄດ້ເນາະ. ເອີ ລຸ່ມ ເອີ ນັ້ນແຫຼະ. ໂອ້ ອັນນີ້ ຂຶ້ນເຮືອນແລ້ວ ຈັບບໍ່ໄດ້ກໍກົດໝົດລະ. ຢ້ານມັນຂາດ ໄປລະ. ຂຶ້ນຍ່ອງໆ ຕົວນັ້ນມາຄືເກົ່າເດີ ເຮັດແບບແຖວເກົ່າມາເລີຍ. ນີ້ເນາະ ບາດນີ້ໃສ່ມັນອັນນີ້ເລີຍ ເພື່ອຕັນໃຫ້ມັນຍຶດທັງສອງອັນ ບໍ່ ນີ້ນະ ບໍ່ຕິດມາແຕ່ພຸ້ນໂອ ແລ້ວກໍຍູ້ຕົວນີ້ເຂົ້າ ຍູ້ຕົວນີ້ເຂົ້າ ໄດ້ບໍ່? ແລ້ວບາດນີ້ເຮົາເອົາເຄື່ອງເຕັງພີ້ຂຶ້ນເນາະ. ເສື້ອຍັງຢູ່ເດ້ເນາະ. ກໍເປັນໝອນບາດນີ້ ໝອນນີ້ເຮົາຍ່ອງມາໃສ່ ຍ່ອງນອນຢູ່ນີ້ ບໍ່ໄດ້ ບໍ່ໄດ້ເນາະ ເອົາໄວ້ລົງສູ່ເຂົາຕິດ ເບິ່ງຫຍັງ ເອົາໃສ່ລົງນີ້ໄດ້ບໍ່? ເຮົາໃສ່ສອງແຖວມາ ໜ່ວຍໜຶ່ງນີ້ຢູ່ເທິງພຸ້ນເດ້ ໜ່ວຍໜຶ່ງອັນນັ້ນ ຊາວອັນເຢຍລະມັນເພິ່ນມາແລ້ວບໍ່ມີອັນນັ້ນ ເອົາເຈາະໄປ. ໝອນຕົວນີ້ນະ ຢ່າລາ ມັນເອົາຂຶ້ນ ເອົາຂຶ້ນອອກ ຕັດນິດໜຶ່ງ ມາປິດເຂົ້າທາງນັ້ນເລີຍ ມັນງາມ ບາດນີ້ນີ້ ຜ້າຫົ່ມ ຜ້າຫົ່ມເຮົາຢູ່ພຸ້ນເດ້ເນາະ ອັນນີ້ມຸ້ງ ມຸ້ງນີ້ເອົາໄວ້ລຸ່ມເລີຍເນາະ ເອົາໄວ້ລຸ່ມເລີຍ ເອົາໄວ້ລຸ່ມກໍໄດ້ ຕ້ອງໄປຍ່ອງສັດຫັ້ນນະ ຍ່ອງສັດບ່ອນນັ້ນໄດ້ບໍ່? ບໍ່ ເອົາຍ່ອງມາເທິງນີ້ໄດ້ ບໍ່? ໄດ້ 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 ແລ້ວແຕ່ມັນຫຼຸບລົງຊິລະ ບໍ່ຫຼຸບຕິ. ໂອ້ ເຂົ້າໂລ ແກະອອກ ບໍ່ແມ່ນຕັດ. ແກະໄປໃສ່ນ້ຳພຽງຢູ່ເທິງ ຈະໄດ້ກູອອກໝົດເດ້ ອັນນັ້ນນະ. ນີ້ ບ້ານເອີຍກໍ ໄປທັບໄປໃໝ່ ເອີ ສະເພາະມັນໄທເດ້ ແກະອອກແລ້ວບໍ່ນີ້. ຜ້າຫົ່ມເຂົາເຈົ້າກໍເອົາໄປໝອນແດ່ ໄປອັນນັ້ນລະ ໃສ່ລະ ປະມານນີ້ ນີ້ເດ້ເນາະ ເອົາປາລຸ່ມເລີຍ ໂອ້ ໄກ່ມັນກິນອັນນີ້ເນາະ. ແອບເຈາະນະ. ໂອ້ ໄກ່ເຈາະຢູ່ນີ້ນະ. ດຽວບັນດາຄ່ອຍມ້ຽນເອົາ. ອັນນີ້ລະ ມ້ຽນຊ່ວງອັນນີ້ເລີຍກ່ອນ ບັນດາຄ່ອຍນັ້ນນະ. ອັນນີ້ບໍ່ແມ່ນເສື້ອນ້ອງນົກເດີ. ນີ້ເດ້ ນີ້ກໍແມ່ນ ເກັບບໍລິຈາກ. ບໍລິຈາກ ອັນນີ້ເປັນ ບໍ່ ຈະໄດ້ເອົາມາໃສ່ໄດ້ນີ້ ເກືອບເປັນນົວ ເອົາໄປເນາະ. ເອົາໄປແນວໃດເນາະ. ໄກ່ເຈາະພີ່ນ້ອງເອີຍ. ໜຶ່ງ ສອງ ໂອ້ໂຫ ໄປແລ້ວ ງົວແຮງຫຼານເທົ່າໃດ ມັນເປິກອອກໝົດຊະ. ອັນນີ້ມັນຖ້ວຍບ່ວງ ຖ້ວຍບ່ວງເອົາໄວ້ນອກເດ້ ເອົາໄວ້ນອກ ເອົາໄວ້ໃສ່ ໄວ້ຕົວນີ້ ນີ້ຄືບ່ວງ ຖ້ວຍ ຖ້ວຍບ່ວງນະ ແມ່ນ ອັນນີ້ກໍໄວ້ກ່ອນເນາະ ເອົາໄວ້ເນາະ ອັນນີ້ອັນທາງນີ້ ແທ້ບໍ່ ມັນຄ່ອຍໆຕຸດເອົາເດີ ຖ້ວຍບ່ວງອັນນີ້ພີ່ນ້ອງເຮົາຈະຕ້ອງໄດ້ໃຊ້. ໂອ້ ດີເນາະ ມີຖ້ວຍມີບ່ວງໃສ່ພ້ອມເນາະ. ອັນນີ້ທາງອາຈານພໍ່ບຸນໄທ ບຸນທັນເພິ່ນເນາະ ຊ່ວຍພີ່ນ້ອງເອີຍ ແທ້ບໍ່ເນາະ? ດຶງໄປ. ມື້ນີ້ຫັ້ນພະຍາຍາມເບິ່ງນ້ຳ ໄດ້ນ້ຳໃຫ້ມັນເຕັມເລີຍເດີ ໂດຍ ມັນເຕັມໂລດມື້ນີ້ນະ ໃສ່ມື້ນີ້. ເຮົານັ້ນເນາະ ເຮົາເຮັດກອງຂີ້ເຫຍື້ອຈູດຢູ່ບ່ອນໃດວະ? ເພາະວ່ານະຈູດມັນກໍຢ້ານມັນນັ້ນເນາະ. ເຮັດແລ້ວພີ່ນ້ອງເອີຍ. ອັນນີ້ກໍຈະເປັນບ່ອນທີ່ວ່າມາຈົດປະຫວັດຢູ່ນີ້ພີ່ນ້ອງເນາະ. ແລ້ວກໍຈະເປັນບ່ອນທີ່ມາເຮັດແຕ່ງພາຂວັນ ເພາະວ່າທຳອິດວ່າຊິໃຫ້ທາງພໍ່ແມ່ ແຕ່ວ່າບ້ານເມືອງເພິ່ນຊ່ວຍພີ່ນ້ອງ ເພິ່ນວ່າເອົາບ້ານເຮົານີ້ ກໍເລີຍເອົາບ້ານເຮົາເລີຍພີ່ນ້ອງເອີຍເນາະ. ຂ້ອຍແມ່ກໍມີແຕ່ຄົວຂອງກິນຢູ່ຝັ່ງນັ້ນພຸ້ນ. ບັດນີ້ເຮົາ ຕົວນັ້ນແມ່ນຫຍັງເນາະ? ອັນນີ້ອ້າຍຊິຍ່ອງໃຫ້ເທິງນີ້ ເພາະວ່າມັນງ່າຍ. ນີ້ກໍຖ້ວຍ ຖ້ວຍນີ້ ຖ້ວຍເອົາມາໄວ້ໝໍ້ນີ້ແຫຼະເນາະ. ໂອ້ ພໍ່ຫວານ ອາໂລ ມາ ເອີຍ ເອົາ ພໍດີແຫຼະ ກຳລັງ ພໍດີແຫຼະ ກຳລັງຊິໂທຈະລໍມາ ແລ້ວດຽວນີ້ປຶ້ມກີ້ນີ້ງານອີ່ຫຼີ ງານອີ່ຫຼີ ແຕ່ງດອງ ພໍດີຊິໂທມອກແລ້ວ ປຶ້ມກີ້ເອົາຍັງໄງກິນສະຫຼວດເອົາ. ເມີແຮມ 15 ໂອ້ ແຈ້ງມາ ງານນຳໃດມາ ງານນຳກໍ ຈາດົນຕີ ຈຸເມືອງ ຈຸເມືອງ ຈຸເມືອງນີ້ ນັກຂ່າວມາກະໄກໂລດກໍມາ ໄກ ໄກ ໂອ້ ອັນໄກເບືອນແລ ເດ ເມືອຍົງເມືອມາ ຍົງເມືອມາປຣມເຍາະ ໂອ້ ເມືອຢັດນີ້ແນ່. ຕົວນູນຢາດມາຄືນີ້ ອ້າວ ມກູຍ ອາລະຕຸຄູນຕະກີ້ ພໍ Cái này nếu mà dùng mà có tông cái này mà dùng mà âm. Mơ này, yat mơ này, dùng mơ này, hem lin. Là cái mơ này. Lối nhắm này. ແລ້ວຍາມມື້ກໍປຶມກີ້ ປຶມກີ້ໄກ່ຈະຣໍກ່ອນ ໄກ່ເງິນສະຫຼວດນີ້ ຍັງມາ ໄກ່ເງິນສະກີເລີຍ ໄກ່ຕົ້ນບວດນີ້ ໄກ່ເຮີ ດຽວຂ້ອຍນີ້ ເພາະກຳລັງສະກີເນາະ ກໍກຳລັງຊິແຕ່ງອັນພາຂວັນແຕ່ງເມີແດ່ ແວັດອັນຕົ້ນທາກ ນັ້ນນີ້ແຫຼະ ຍົກມາ ໂດຍນະ ເອົາ ຮັລໂຫຼນ້ອງ ຮັລໂຫຼ ອ້າຍເອົາຊີ້ນຄວາຍນ້ອງ. ໂດຍ ເອົາໝາກຫຸ່ງເດີ ຕຳສົ້ມແມ່ນແຫຼະ ໂດຍ ໂອ້ ເອເນາະ ເບິ່ງ ດຽວນີ້ມີຕົ້ມ ມີລາບ ມີລາບຫັ້ນ ແລ້ວກໍມີແກງ ແກງກະດູກໃສ່ຜັກໃສ່ຫຍັງນີ້ແຫຼະ ໂດຍ ແຕ່ວ່າເບິ່ງ ຈັກບໍ່ໄດ້ຖາມເຂົາອີ່ແມ່ ເບິ່ງນ້ອງ ເນາະ ບໍ່ໄດ້ຖາມເຂົາ ບໍ່ ອັນຜັກຫອມເດ້ ເຂົາເຈົ້າກຽມໝົດແລ້ວ ເຂົາກຽມໝົດແລ້ວເນາະ ກໍວ່ານີ້ແຫຼະ ໂອ້ ຍັງ ໄມ້ທູ່ ເອົາໄມ້ທູ່ ໄມ້ທູ່ ແມ່ນໆ ແລ້ວເພາະວ່າຖ້ວຍດູກ ຫຼືວ່າຖ້ວຍດູກອີ່ພີກໍມີ ຖ້ວຍນີ້ເຮົາ ເບິ່ງຊັ້ນ ຖ້ວຍດູກບໍ່ ຢູ່ພີ້ ຢູ່ບ້ານເຜົ່າຕົງເຫຼືອງພີ້ກໍມີແລ້ວນະ ຖ້ວຍດູກນະ ມີແຕ່ເອົາຈານໂຟມໃສ່ເຂົ້າເດີ ເອົາກັບໂຟມຫັ້ນນະ ໂດຍ ໂອເຄ ກໍແພັກແດ່ ແພັກອາຫານ ບໍ່ມີເທື່ອນ້ອງ ໂດຍ ໂດຍ ແມ່ນແຫຼະ ໂດຍ ແມ່ນແຫຼະ ບໍ່ໄດ້ເທື່ອ ປາແດກມີຫຍັງກໍມີໝົດແລ້ວເດີ ມີປາແດກ ມີແລ້ວບໍ່? ປາແດກ ໂດຍ ໂອເຄເນາະ ຂອບໃຈຫຼາຍນະ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າອັນນີ້ກໍຈະໄດ້ອະນາໄມໃຫ້ມັນສະອາດ ແລ້ວກໍຈະແມ່ນເຮັດບ່ອນທີ່ວ່າລົມເບຍກັນເນາະ ເອົາ ຖືວ່າຈັ່ງຊັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.